ໃນນ້ຳມີປາ ໃນນາມີເຂົ້າ ເປັນຄຳເວົ້າພໍ່ແມ່ຜາຖື. ເຊິ່ງວ່າຄລິບທີ່ທຸກຄົນເຫັນອັນນີ້ກໍຄືເປັນຄລິບທີ່ພໍ່ແມ່ປະຊາຊົນໃຊ້ສະຫວິງ ໃຊ້ແຫ ໃຊ້ດາງຊ້ອນເນາະ ເຊິ່ງວ່າຊ້ອນປາຢູ່ແຄມທາງ. ເຊິ່ງວ່າອັນນີ້ເປັນທາງໃຫຍ່ເລີຍແຫຼະເນາະ ເຊິ່ງວ່າອັນນີ້ຢູ່ບ້ານໜອງຍາວ ເມືອງນາຊາຍທອງ ນະຄອນຫຼວງວຽງຈັນຂອງເຮົານີ້ເອງ. ແຕ່ເຮົາກໍບໍ່ແນ່ໃຈວ່າມັນເປັນໜອງນ້ຳທີ່ແບບວ່ານ້ຳເຊາະນ້ຳເຈື່ອນ ແລ້ວມັນເປັນໜອງນ້ຳ ແລ້ວກະປາທີ່ອອກມາຈາກບ່ອນເຂົາເຈົ້າລ້ຽງອອກມານີ້ບໍ່ເນາະ. ເຊິ່ງວ່າເຫັນຫຼາຍຄົນອີ່ຫຼີ ແລ້ວກໍເຮົາເຫັນສອງສາມຄົນທີ່ວ່າໂພສຄລິບໂຕນີ້ລົງ. ມີເພຈໃຫຍ່ໆຫຼາຍເພຈເນາະ ທີ່ວ່າເອົາມາໂພສລົງ ເຂົາເຈົ້າບອກວ່າຄຶກຄື້ນປະຊາຊົນຊ້ອນປາຢູ່ແຄມທາງ ອີ່ຫຍັງປະມານນີ້ແຫຼະ. ເຊິ່ງວ່າຈຸດນີ້ມີພໍ່ແມ່ພີ່ນ້ອງປະຊາຊົນຫຼາຍຄົນເນາະ ທີ່ວ່າອອກມາຊ້ອນປາຢູ່ຈຸດນີ້ ກໍຄືເກືອບວ່າ 10 ປາຍ ເກືອບ 20 ຄົນພຸ້ນແຫຼະເນາະ ໃຊ້ສະຫວິງ ໃຊ້ແຫ ເຄື່ອງມືຫາປາຫັ້ນແຫຼະມາຊ້ອນ. ເຊິ່ງວ່າມັນເປັນຂຸມເປັນໂບກ ເຊິ່ງເກີດຈາກອາດຈະເປັນແບບວ່ານ້ຳຖ້ວມ ແລ້ວກໍນ້ຳເຊາະເຈື່ອນໄປເນາະ ກໍເຮັດໃຫ້ເປັນຂຸມເປັນໂບກລົງ ແລ້ວກໍອາດຈະປາອອກມາຈາກບ່ອນເຂົາເຈົ້າລ້ຽງ ແລ້ວກໍມາຂັງຢູ່ຫັ້ນເນາະ ກໍເລີຍເຮັດໃຫ້ມີຜູ້ຄົນເຫັນ ແລ້ວກໍຊ້ອນເອົາເນາະ. ເຊິ່ງວ່າເປັນພາບບັນຍາກາດທີ່ວ່າຄຶກຄື້ນແຮງ.